ວິດີໂອນີ້ມາຕໍ່ກ່ຽວກັບການຂຽນສູດໂຄງສ້າງທີ່ເປັນໄປໄດ້ ຫຼືວ່າເຂົາເອີ້ນວ່າທາດຮ່ວມໂມເລກຸນເນາະ ຂອງອັງການຕໍ່. ຢູ່ໃນນີ້ອັງການເນາະ ອັງການຄືເຮົາຮູ້ ທີ່ຄືນ້ອງໆຮູ້ວ່າອັງການນີ້ຈະມີແຕ່ພັນທະດຽວບໍ່? ຕົວຢ່າງ ຖ້າວ່າຕົວນີ້ CH4 ຕົວນີ້ເນາະ ນີ້ ຖ້າວ່າເປັນຕົວນີ້ ກາບອນໃສ່ກາບອນຍາວມີແຕ່ຕົວດຽວນີ້ ສູດໂຄງສ້າງທີ່ເປັນໄປໄດ້ຈະມີແຕ່ຕົວດຽວເນາະ ຕົວດຽວ ຂຽນສູດໂຄງສ້າງໄດ້ຕົວດຽວ. ຖ້າວ່າສອງກໍຕົວດຽວ ຖ້າສາມກໍຕົວດຽວ ຖ້າວ່າຄືສາມ ຄື C3H8 ສັງເກດເບິ່ງແບບນີ້ເນາະ ສູດໂຄງສ້າງກໍໄດ້ແຕ່ ນີ້ CH3 ອັນນີ້ CH2 ຕົວນີ້ກໍ CH3 ໄດ້ແຕ່ແບບດຽວນີ້. ເຮົາຈະຕັດອອກມາເປັນກິ່ງ ເອົາຕົວນີ້ມາຕໍ່ໃສ່ນີ້ກໍຍັງຄືເກົ່າເນາະ ເອົານີ້ມາຕໍ່ໃສ່ນີ້ກໍຍັງຄືເກົ່າ ເປັນໄປບໍ່ໄດ້ແລ້ວ ສະແດງວ່າເປັນໄປໄດ້ແຕ່ແບບດຽວນີ້. ທາດຮ່ວມໂມເລກຸນຂອງອັງການນີ້ ກາບອນ ຈຳນວນອະຕອມກາບອນນີ້ຕ້ອງມີສີ່ຕົວຂຶ້ນໄປ ເຊັ່ນວ່າ C4H10 ເນາະ ບູຕານຕົວນີ້ C4H10. ເວລາເຮົາຈະຂຽນສູດໂຄງສ້າງທີ່ເປັນໄປໄດ້ ເຮົາກໍເລີ່ມຈາກຕົວທີໜຶ່ງ ຄືສາຍຍາວໄປເລີຍເນາະ ເລີ່ມຈາກຕົວນີ້ ກາບອນມີສີ່ຕົວກໍໜຶ່ງ ສອງ ສາມ ສີ່ ນີ້ ແລ້ວກໍຂີດພັນທະໃສ່ພັນທະ ອັນນີ້ພັນທະດຽວໝົດບໍ່ ເພາະວ່າເຮົາຮູ້ວ່າມັນເປັນອັງການ ອັງການ. ສະນັ້ນທີ່ເຫຼືອຕື່ມຮີໂດໃສ່ ອັນນີ້ມີພັນທະ ກາບອນຕົວສຸດທ້າຍນີ້ມີໜຶ່ງພັນທະແລ້ວບໍ່ ສະແດງວ່າຍັງຮີໂດອີກສາມຕົວ ຕື່ມໃສ່ ຫ້ອຍສາມ. ອັນນີ້ມີສອງຕົວແລ້ວບໍ່ ຍັງຮີໂດອີກສອງຕົວ ຕື່ມໃສ່ ຫ້ອຍສອງ. ອັນນີ້ຍັງຮີໂດອີກສອງຕົວກໍຕື່ມສອງ ຕົວນີ້ຕື່ມສາມ ນີ້ເຮົາຈຶ່ງໄດ້ສູດ CH3 CH2 CH2 CH3 ເນາະ ແບບນີ້. ອັນນີ້ຕົວທີໜຶ່ງ ເວລາອ່ານຊື່ກໍຕົວນີ້ກໍບູ ສາຍຍາວນີ້ກໍອ່ານວ່າບູຕານຄືເກົ່າເນາະ ບູຕານ ຄືຊື່ຂອງສູດໂມເລກຸນເລີຍເນາະ. ແລ້ວຕົວທີສອງ ຕົວທີສອງແມ່ນໜຶ່ງ ຕັດຕົວໜຶ່ງອອກມາເປັນກິ່ງເນາະ ນີ້ ຕັດສາຍຍາວນີ້ອອກມາເປັນກິ່ງ ໜຶ່ງ ສອງ ສາມ ນີ້ຂຽນຄືເກົ່າ ແລ້ວຕັດຕົວສຸດທ້າຍນີ້ມາຕໍ່ເປັນກິ່ງເນາະ ຕໍ່ບໍ່ໃຫ້ຕໍ່ໃສ່ນີ້ ຖ້າຕໍ່ໃສ່ນີ້ກໍຍັງເປັນຊື່ຄືເກົ່າເນາະ. ຕົວຢ່າງນ້ອງໆມາຕໍ່ໃສ່ນີ້ ນີ້ ເວລາອ່ານຊື່ກໍໜຶ່ງ ສອງ ສາມ ສີ່ ຍັງຄືເກົ່າກັບສູດຕົວເກົ່າເນາະ ຍັງບໍ່ປ່ຽນແປງຮູບຮ່າງ ພຽງແຕ່ເຮົາເອົາຂຽນຊື່ໆນີ້ມາຂຽນລົງນີ້ຊື່ໆ ສະແດງວ່າຍັງເປັນຕົວເກົ່າ. ຖ້າຍັງເປັນຕົວເກົ່າເປັນໄປບໍ່ໄດ້ເນາະ ໃຫ້ຕ້ອງມາຕໍ່ໃສ່ນີ້ ມາຕໍ່ໃສ່ ເວລາເຮົາຕັດຕົວນີ້ເນາະ ໃຫ້ມາຕໍ່ຄ້າງກາບອນຕົວໜຶ່ງນີ້ ໃຫ້ຕຶກ ໃຫ້ຄັນຫົວແບບນີ້ມາຕໍ່ໃສ່ຕົວຖັດໄປນີ້ ມາຕໍ່ໃສ່ຕົວຖັດໄປເນາະ. ສະນັ້ນຕົວຖັດໄປກໍຄືຕົວນີ້ ຕໍ່ໃສ່ນີ້ ນີ້ ເວລານີ້ເຮົາກໍເບິ່ງວ່າຍັງຮີໂດອີກຈັກຕົວ. ສັງເກດເບິ່ງອັນນີ້ ພັນທະມັນມີແຕ່ຕົວດຽວນີ້ ຍັງຮີໂດອີກສາມຕົວເນາະ ຕົວນີ້ຍັງຮີໂດອີກຕົວດຽວບໍ່ ເພາະວ່າມີໜຶ່ງ ສອງ ສາມ ພັນທະແລ້ວເດ້ ກາບອນແຕ່ລະໂຕຕ້ອງມີສີ່ພັນທະເນາະ. ຕົວສຸດທ້າຍນີ້ຍັງສາມຕົວ ນີ້ ຕົວສຸດທ້າຍນີ້ກໍຍັງສາມຕົວ ນີ້ ເວລາອ່ານຊື່ຕ້ອງໄດ້ນັບ ໜຶ່ງ ສອງ ສາມ ແບບນີ້ ແລ້ວຕົວນີ້ຈະກາຍເປັນກິ່ງເນາະ. ຖ້າໜຶ່ງ ສອງ ສາມ ແລ້ວຕົວນີ້ຈະກາຍເປັນກິ່ງໄດ້ຄືກັນເນາະ ອ່ານຊື່ຄືກັນ. ເວລານີ້ອ່ານຊື່ຈະອ່ານວ່າ ສອງ ແມ່ນຕົວນີ້ ຕຳແໜ່ງທີສອງເນາະ ອ່ານຕົວກິ່ງນີ້ກ່ອນ ເມຕິວ ເມຕິວ ແລ້ວລົງທ້າຍຄຳວ່າ ໂປຣ ໃສ່ກາບອນຍາວມີສາມຕົວກໍໂປຣປານ ນີ້ ຈະໄດ້ແບບນີ້. ບາດນີ້ເບິ່ງໂຕຕໍ່ໄປ ໄດ້ອີກບໍ່? ສັງເກດເບິ່ງ ຖ້າຕັດຕົວນີ້ອອກມາໄດ້ບໍ່? ມາຕໍ່ ຕ້ອງຄ້ຳມາໃສ່ນີ້ ຄ້ຳມາໃສ່ນີ້ ກໍຈະເປັນຄືເກົ່າບໍ່? ຕົວຢ່າງກາບອນຕົວນີ້ ມັນເປັນແບບນີ້ບໍ່? ໜຶ່ງ ສອງ ສາມ ສັງເກດເບິ່ງ ນ້ອງໆຕັດເອົາຕົວນີ້ອີກໄດ້ບໍ່? ມາຕໍ່ໃສ່ນີ້ກໍຈະບໍ່ໄດ້ບໍ່? ຄືຖ້າຫຼັກການຕໍ່ຄືຕ້ອງຕໍ່ຄ້າງກາບອນຕົວໜຶ່ງມາ ຄືຕ້ອງຄ້າງມາຕໍ່ໃສ່ນີ້ບໍ່? ຕົວຢ່າງ ລອງເບິ່ງ ຕົວນີ້ ຕຶກ ມາຕໍ່ໃສ່ນີ້ ມາຕໍ່ໃສ່ນີ້ ຕັດຕົວນີ້ອອກມາບໍ່? ມາຕໍ່ໃສ່ນີ້ ຕໍ່ໃສ່ເທິງ ຕໍ່ໃສ່ລຸ່ມກໍໄດ້ຄືກັນນີ້. ເວລານີ້ສັງເກດເບິ່ງ ມັນພຽງແຕ່ປ່ຽນຮູບຮ່າງ ແຕ່ມັນຈະກັບຄືນໄປຕາມກັບຕົວທີໜຶ່ງນີ້ບໍ່? ຄືກັບຕົວທີໜຶ່ງເລີຍນີ້. ເວລາອ່ານຊື່ກໍໜຶ່ງ ສອງ ສາມ ນີ້ ມັນກໍຍັງເປັນສາຍຍາວໆຄືກັນບໍ່? ພຽງແຕ່ປ່ຽນຮູບຮ່າງຊື່ໆ ສະແດງວ່າບໍ່ໄດ້ແລ້ວ. ຂຽນໄດ້ແຕ່ສອງແບບ ສະແດງວ່າເຮົາຕອບວ່າມີ ທາດຮ່ວມໂມເລກຸນຢູ່ສອງທາດ ຫຼືວ່າມີສອງອີໂຊເມີ ມີສອງອີໂຊເມີ. ອີໂຊເມີກໍຄືທາດຮ່ວມໂມເລກຸນເນາະ. ທາດຮ່ວມໂມເລກຸນໝາຍເຖິງທາດທີ່ວ່າມີສູດໂຄງສ້າງຕ່າງກັນ ແຕ່ມີສູດໂມເລກຸນອັນດຽວກັນ. ສັງເກດເບິ່ງສູດໂມເລກຸນ ອັນນີ້ກາບອນສີ່ ໜຶ່ງ ສອງ ສາມ ສີ່ ກາບອນສີ່ ຮີໂດຣມີ ລວມກັນບວກກັນທັງໝົດອອກ 10. ຕົວນີ້ຄືກັນ ກາບອນມີ ໜຶ່ງ ສອງ ສາມ ສີ່ ສີ່ ແມ່ນບໍ່? ຮີໂດຣລວມກັນ ອັນນີ້ສາມ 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 ເກົ້າ ແມ່ນບໍ່? ບວກໃສ່ນີ້ກໍເປັນ 10 ຈະໄດ້ສູດໂມເລກຸນຕົວດຽວກັນແບບນີ້. ນີ້ ອັນນີ້ສຳລັບສູດໂຄງສ້າງທີ່ເປັນໄປໄດ້ ຫຼືວ່າທາດຮ່ວມໂມເລກຸນ ຫຼືວ່າອີໂຊເມີເນາະ ອີໂຊເມີອັນດຽວກັນ ມີຊື່ອີໂຊເມີ ທາດຮ່ວມໂມເລກຸນ ສູດໂຄງສ້າງທີ່ເປັນໄປໄດ້ອັນດຽວກັນ. ໂອເຄ ອັນນີ້ສຳລັບອັງກັນເນາະ ມີແຕ່ວິດີໂອຕໍ່ໄປອາຈານຈຶ່ງຈະມາສອນອ້າງອິງໃຫ້ ມີແຕ່ນ້ອງໆທຳຄວາມເຂົ້າໃຈກ່ຽວກັບອັງກັນຕົວນີ້ກ່ອນເນາະ ລອງໄປຂຽນເບິ່ງ ອາຈານໃຫ້ໄປຂຽນຕົວນີ້ເບິ່ງ C5H12 ແລ້ວກໍຍັງມີອີກເນາະ C6H14 ລອງຂຽນເບິ່ງເນາະ ລອງຝຶກຂຽນເບິ່ງ. ຖ້າວ່າບໍ່ເຂົ້າໃຈກໍສົ່ງຂໍ້ຄວາມເຂົ້າມາຖາມໄດ້ເນາະ ແລ້ວອາຈານຈະອະທິບາຍໃຫ້ ແລ້ວກໍອາຈານຈະມາເຮັດວິດີໂອສອນອີກເນາະ. ຢາກໃຫ້ອາຈານຂຽນຕົວໃດກໍລອງພິມຂໍ້ຄວາມເຂົ້າມາເບິ່ງ.